ແມ່ເຟັນຝາກ. ໄປເອົາມື້ນີ້ນະ. ອາໄສລົດຈັກມາເລີຍຫວາ? ແມ່ນ. ສົ່ງຍາກເນາະ ແກັດບັກໃຫຍ່ ໄປເອົາລົດຈັກ ເອົາລົດຈັກໄປເອົາ. ຄັນມີລົດບ່າວຝົນກໍເອົາລົດບ່າວຝົນແລ້ວຂົນໃໝ່. ຈ້າງເຂົາອີກ ຄ່ານ້ຳມັນ 100,000 ອີກ. ກໍຍັງດີເນາະ ເຂົາມາ ລົດບ່າວຝົນ ມາຖ້າຢູ່ນີ້ດົນນະ ເພິ່ນມາຖ້າ. ທຸກຊ່າງບໍ່? ເຮົາຕ້ອງໄປເອົາເຄື່ອງອີກ ເຮົາຕ້ອງໄປເອົາເງິນອີກ ແລ້ວກໍຊື້ນັອດຊື້ຫຍັງຫັ້ນນະ ກໍເລີຍມັນຊ້າ. ນ້ອງເພິ່ນມາຖ້າດົນ ພໍດີນ້ອງເພິ່ນກໍກັບໄປ ກັບໄປ ເຮົາກໍເຈີກາງທາງ. ເຂົາກໍເອົາເງິນໃຫ້ເລີຍ ກາງທາງບໍ່ໄດ້ຖ່າຍຄລິບ. ນ້ອງ ນ້ອງຜູ້ມາສົ່ງໃໝ່ຫັ້ນນະ. ອໍ ພໍດີເຮົາກໍໃຫ້ເງິນກາງທາງແລ້ວ ເພາະວ່າຈຳນວນເງິນເຮົາກໍຮູ້ຫັ້ນນະ ເດ້ ຈຳນວນເງິນ. ໃຊ່ ເງິນໃໝ່ນີ້ບໍ່? 3,140,000. 3,140,000. ຕົວນີ້ນີ້ 100,000 ຄ່ານ້ຳມັນລົດ. ລວມກັບຄ່ານ້ຳມັນເລີຍບໍ່ນີ້? ແມ່ນໄໝ? ພໍດີ 3,140,000 ເງິນບາດມັນຕົກ ເງິນບາດ 4,686 4,686 ບາດ. ພໍດີແມ່ເພິ່ນກະໂອນເງິນ 5,000. ໂດຍ ພໍດີເຮົາກະຫັກຄ່າເປີເຊັນອີກ ພໍດີເຮົາກະຊື້ປາແດ່ ມັນກະເບິດ ບໍ່ພໍຊ້ຳກັບຊື້ນັອດ. ຕື່ມຊະ. ໄປ ບໍ່ຊິງຈັບກ້ອງຊິ ໄປເບິ່ງ ໄປເທິງບໍ່? ແມ່ນຊິ ເຮົາຊິຈັດເຄື່ອງກ່ອນ. ໂດຍ ກິນນ້ຳກ່ອນ ຂຶ້ນມາ. ບ່າວຝົນກໍມາແຕ່ວຽກເນາະ ເມື່ອຍໆ ພໍດີ ເຫັນບໍ່ເຈັບ ຖ່າຍເບິ່ງ ແລ້ວເບິດແລ້ວເນາະ ບໍ່ຕ້ອງປະຕູ ເຫຼືອແຕ່ຕິດອັນນີ້. ຮະ ຍັງບໍ່ທັນໄດ້ເອົາຄັດ ນຳເຈົ້າໄດ້ບໍ່? ໄດ້ ໄດ້ ເພາະວ່າເຮົາການຄົນໄປຄົນມານະ. ໂດຍ ສະບາຍດີເດີ ສະບາຍດີ. ສະບາຍດີ. ເອົາ ຊິແລ້ວແລ້ວເນາະ. ນ້ອງຮານໄປໃສມື້ນີ້? ນ້ອງຮານໄປຮັບຈ້າງ. ຮັບຈ້າງເສຍຫຍ້າບໍ່? ບໍ່ ໄປເກັບກາເຟ. ໂອ້ ເກັບກາເຟ. ພີ່ສາວກໍໄປເກັບກາເຟບໍ່ມື້ນີ້? ນ້ອງຮາງ ນ້ອງຮາງ ຮາງກັບອັນນັ້ນ ສອງຄົນ. ຮາງໄປເກັບກາເຟ ເອື້ອຍມັນບໍ່ສະບາຍ. ເອື້ອຍບໍ່ສະບາຍ. ໂດຍ ລາວເປັນຫຍັງ? ແບບ ປວດຫົວ ວິນຫົວ. ແມ່ນໄປເຮັດວຽກບໍ່ໄດ້ພັກ ຮູ້ຈັກເອື້ອຍກໍ ບ່າວຝົນກໍບໍ່ສູ່ເຫັນປານໃດ ມາແຕ່ລະເທື່ອ. ໃກ້ແລ້ວເນາະ ໃກ້ຊິແລ້ວລະ. ໂດຍ ແອ້ມເບິດແລ້ວເນາະ ມີແຕ່ຢູ່ນີ້ ລາວຊິແອ້ມຫ້ອງອີກຢູ່. ຄືວ່າບໍ່ແອ້ມສ່ຳນີ້ເລີຍ ໃຫຍ່ໂພດບໍ່ລະວະ? ບໍ່ ໃຫຍ່ໂພດ. ມັນຄັບນັ້ນເອີ້ນ ແຮງນ້ອຍ ຄັນວ່າແອ້ມເອົາຫ້ອງນອນໃຫຍ່ ທາງນີ້ມັນນ້ອຍ. ຄັນວ່າແອ້ມຢູ່ນີ້ຄືຊິເໝາະກວ່າອີກເນາະ ເພາະວ່າມັນຕ້ອງໄດ້ລົງທາງນີ້ ຄັນວ່າແອ້ມຢູ່ນີ້. ທຳນີ້ ນີ້ ນີ້ ພຽງນີ້ ພຽງໄມ້ເຊັດຕົວນີ້ ແອ້ມລົງມາປຶບ ເອົາແຕ່ 2 ແມັດ 2 ແມັດ 5. 2 ແມັດປາຍເນາະ. 2 ແມັດປາຍ. ຕອກປະຕູຕິດລຽບຮ້ອຍ ແຕ່ວ່າລັອກອີ່ຫຍັງບໍ່ທັນໄດ້ໃສ່ເນາະ ແນວຈັບມັນ ລົງສີຈັ່ງໃດໃສ່ງາມໆໂລດ ນີ້. ພໍດີບ່າວຝົນຮອດປັບ ຊ່າງເພິ່ນອອກເມືອ ລືມບ່າວຊິງ ເອົາຊິງຈັບກ້ອງ ສັກລາຍເຕັມໂຕຢູ່ ພາມາເບິ່ງນີ້ແຫຼະ. ຕົວນັ້ນເຂົາເລີ່ມຕອກ ນີ້ບໍ່? ໂດຍ ເຂົາເລີ່ມເຂົ້າ ເຂົາຢາກເມືອ ຕີງ ຕີງ ຕອກ ເລີ່ມ ວຽກ ເຮັດວຽກເລີຍ. ເປັນຫຍັງສູ່ຊ່າງກິນ? ຊື້ອັນນັ້ນ ບໍ່ ຊື້ຜັກຫັ້ນແຫຼະ. ຊື້ຜັກ. ໂດຍ ກັບອັນກະຮອກກະແຕ ໄດ້ຍິງຢູ່ບ່ອນນອນ. ມາເຈັບລະວ່າ. ບ່າວເຈັບກໍຊື້ປາໃຫ້ກິນກ້ອຍບາງຢ່າງ. ຖືວ່າອາຫານດີເນາະມື້ນີ້. ໂດຍ. ທັງສັດປ່າ ກະຮອກ. ຖ້າບ່າວເຈັບກໍ ໂອເຄເນາະ ພໍ່ພີ່ນ້ອງ ຕອນນີ້ບ່າວຝົນກໍໄດ້ເດີນທາງກັບບ້ານເນາະ. ມື້ນີ້ບ່າວຝົນກໍໄດ້ມາໄຮ່ຄືເກົ່າ ມາກ່ຽວເຂົ້າ ກ່ຽວເຂົ້າທີ່ວ່າບ່າວຝົນກໍໄດ້ຖ່າຍລົງຫວ່າງສອງມື້ຫຼັງ ທີ່ FC ກໍຄືຊິເຫັນລະ. ກະມື້ນີ້ບ່າວຝົນກໍບໍ່ໄດ້ໄປນຳທີມງານເນາະ ບ່າວເຈັບ ມີແຕ່ວ່າເມືອແຕ່ນີ້ບ່າວຝົນກໍຊິອັບເດດບ້ານໜອງຫານເລີຍເນາະພີ່ນ້ອງ. ເອົ້າ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ຢູ່ໃນລາວ ແລະກະຕ່າງປະເທດ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບນະພີ່ນ້ອງ. ຄັນວ່າບໍ່ໄດ້ຍິນ ຫຼືວ່າກ້ອງມັນຕີງກໍຂໍໂທດຂໍອະໄພ ເນື່ອງຈາກວ່າບ່າວຝົນກໍກຳລັງຂີ່ລົດໃຫ້ນ້ອງຊາຍເພິ່ນມາຮັບເອົາ. ເອົາ ເປັນຈັ່ງໃດບ່າວຝົນກໍຊິອັບເດດເນາະ ອັບເດດເປັນຊັອດເປັນຊັອດໃຫ້ໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງ. ເສັ້ນທາງກໍຈະປະມານນີ້ ຄືວ່າລົດໃຫຍ່ໄປບໍ່ໄດ້ ເພາະວ່າທາງມັນຄັບແຄບເນາະ. ທາງກວ້າງຢູ່ ແຕ່ວ່າມັນຍາກ ລົດບາງຄັນກໍເລີຍມາບໍ່ໄດ້ ຄືວ່າລົດຈັກກໍໄປໄດ້. ເດ້ ລົດທາງໜ້າພຸ້ນ ຖອຍເດີ ໄປເລີຍ. ບໍ່ມີເບຣກຫວາ? ຮະ? ເດ້ ລົດ ບໍ່ເປັນຫຍັງ ໃກ້ໆກໍໄດ້. ໃສ່ເບິ່ງເບຣກ ຂ້ອຍຊິລອງຢຽບ ບໍ່ຊິຖ່າຍເຂົາ. ພຸ້ນພີ່ນ້ອງ ລົດເຂົາ ຄືວ່າທາງນີ້ມັນໄປບໍ່ໄດ້ ຄືຄ່ອຍລົງ ຄືຄ່ອຍກິ້ງລົງເທື່ອລະເລັກເທື່ອລະໜ້ອຍເນາະ. ຍາກເນາະ ເສັ້ນທາງກໍໄດ້ ໄປເອົາອັນນີ້ອັນນັ້ນກໍຍາກ ໄປເກັບໄປກ່ຽວ ໄປເກັບໝາກກາເຟກໍ ສ່ຳຊິເອົາເມືອຮອດບ້ານກໍຍາກອີກເນາະພີ່ນ້ອງ. ໂອ້ຍ ເອົາ ໃນກ້ອງນີ້ຄືບໍ່ຍາກ ຕົວຈິງນີ້ຍາກແຮງນະ ເບິ່ງນີ້. ຕ້ອງໄດ້ຍ່າງເນາະ. ປ້າ ໂອ້ ເສັ້ນທາງ ປີບ ປີບ. ຍາກເນາະພີ່ນ້ອງ. ໂອ້ ລົດຈັກໄປງ່າຍຢູ່ ແຕ່ວ່າລົດໃຫຍ່ຕ້ອງບຸທາງນີ້ຢ່າງດຽວ. ນີ້ໆ ໃນກ້ອງຄືບໍ່ຢາກຍາກປານໃດ. ນີ້ແຫຼະທາງໄປສວນບ່າວຝົນ ບໍ່ແມ່ນສວນທີ່ວ່າອ້າຍຕຽງລາວເຄີຍມາຖ່າຍເນາະ. ຕົວນີ້ເປັນສວນບ່ອນໃໝ່ບ່ອນໜຶ່ງອີກ ທີ່ວ່າບ່າວຝົນໄດ້ປູກເຂົ້າ ຫຼືວ່າສວນ ແລ້ວກະມີໄຮ່ນຳຫັ້ນນະ ທີ່ວ່າປູກເຂົ້າ ທີ່ວ່າບ່າວຝົນໄດ້ລົງມື້ວານມື້ຊືນນີ້. ນີ້ແຫຼະເສັ້ນທາງນີ້ແຫຼະ. ເອົາ ເປັນຈັ່ງໃດ ດຽວບ່າວຝົນກໍຊິອັບເດດເທື່ອລະຊັອດອີກເນາະ. ຈັກໜ້ອຍຮອດເຮືອນໜອງຫານ ບ່າວຝົນກໍຊິຖ່າຍອີກເທື່ອໜຶ່ງ. ພຸ້ນ ບ້ານບ່າວຝົນພຸ້ນ. ເສັ້ນທາງກໍສ່ຳຊິໄດ້ເນາະ ສ່ຳຊິໄດ້ເຂົ້າກິນ ສ່ຳຊິໄດ້ເງິນ ຕ້ອງໄດ້ຜ່ານຄວາມທຸກຄວາມຍາກກັບເສັ້ນທາງນີ້ກໍໄດ້. ໄປ ມາໃສ? ອໍ ລ້ຽງງົວເນາະ ເປັນ ຄ່ຳລົງມານີ້ກໍໄປສວນ ມາແຕ່ລ້ຽງສັດ ວ່າອາຊີບຫຼັກໆກໍແມ່ນເຮັດສວນເຮັດໄຮ່ນີ້ແຫຼະ ທາງບ້ານບ່າວຝົນ. ປຶບ ຮອດບ້ານປຶບ ແລ້ວກະເຫັນເຮືອນນ້ອງສາລີກ່ອນເນາະພີ່ນ້ອງ. ຕ້ອງໄດ້ຜ່ານເຮືອນນ້ອງສາລີ ເພາະບ້ານນ້ອງສາລີກໍເປັນບ້ານຫຼັງສຸດທ້າຍ. ບ່າວຝົນມາແຕ່ສວນກໍຕ້ອງເຫັນເຮືອນນ້ອງສາລີກ່ອນ ແລ້ວກໍຈັ່ງມາຮອດເຮືອນນ້ອງຫານ. ພີ່ນ້ອງ ໃກ້ແລ້ວ ຮອດເຮືອນນ້ອງຫານແລ້ວ. ປາດໂທ້ ຊ່າງກຳລັງເມືອ ພໍດີຊ່າງອອກເມືອເລີຍ. ພໍດີບ່າວຝົນກໍກຳລັງຮອດນີ້ ເຫັນທາງບ່າວເຈັບເພິ່ນກຽມເຄື່ອງເມືອ. ສະບາຍດີເດີບ່າວເຈັບ. ສະບາຍດີ. ໂອ້ ຊິອອກເມືອແລ້ວ. ໄດ້ ອ້າຍເມືອເບິດເລີຍ. ພໍດີຊ່າງກຳລັງເມືອພຸ້ນ. ໄປ ໄປ ອັບເດດຕໍ່. ມາແຕ່ໃສ? ມາແຕ່ພຸ້ນ ໄປໄລ່ງົວເຂົ້າສວນ ເອີ ເຂົ້າໄຮ່. ບໍ່ ເຮົາກໍເວົ້າຢູ່ວ່າບ່າວຝົນບໍ່ວ່າງ. ໂດຍ ເຫັນຢູ່ໃນຄລິບ ບ່າວຝົນກໍໄດ້ເບິ່ງຢູ່. ບ່າວຝົນໄດ້ໂທຂອບແຕ່ເຊົ້າແລ້ວ. ຮຽບຮ້ອຍ ມື້ນີ້ກິນກ້ອຍ ກ້ອຍ ໝາກເພຍ ກ້ອຍໝາກເພຍ ໝາກເພຍ. ໂອ້ ໝາກເພຍເນາະ ໝາກເພຍປ່ານະ. ເອົ້າ ແນວໃດໝາກເພຍປ່າ? ເອົາ ກໍໃສ່ໝາກເພຍ. ເອີ ຊອຍຈຸບໍ່? ຊອຍຈຸປ່າບໍ່? ເອີ ເຮັດເປັນໄຂ່ກໍມີກ້ອຍແດ່ຢູ່ຫັ້ນປົນກັນ. ຊື້ປາມາກິນໂລໜຶ່ງ. ໂອ້ ຜູ້ໃດເຮັດ ຜູ້ໃດເປັນເຊຟມື້ນີ້? ນ້ອງໂຮຍ. ນ້ອງໂຮຍ. ໂອ້ ເຮັດເປັນເນາະນ້ອງ. ບໍ່ ບັດປຸງນີ້ອ້າຍເພິ່ນປຸງ ມັກແບບໃດ ອ້າຍແດງ. ໂດຍ ໂດຍ. ໂອ້ ໃກ້ແລ້ວເນາະ. ໃກ້ ອັນນີ້ບໍ່ ຄັນໄຟບໍ່ດັບບາງຢ່າງກໍແລ້ວ ໜ້າຈະແອ້ມແລ້ວແລ້ວເນາະ. ວ່າໄຟດັບ ໄຟດັບເຮົາກໍຢຸດບັດນີ້ ຢຸດແລ້ວກໍມ້ຽນເຄື່ອງຂອງ ມ້ຽນເບິດ ໄຟມາ ເອີ ເກົ່າ ເພາະວ່າຄ່ຳແລ້ວເດ້. ແມ່ນ ບ້ານກໍຢູ່ໄກ. 16 ໂມງລະ. ນ້ອງຮານຢູ່ບໍ່? ໄປເຮັດວຽກບໍ່ມື້ນີ້? ໄປເຮັດວຽກ. ເອີ ດີ. ນ້ອງໂຮຍກໍບໍ່ສະບາຍ ແຕ່ວ່າເຮົາກໍຝືນເປັນນ້ອງເພິ່ນ ແຕ່ວ່າຕອນນີ້ກໍນ້ອງເພິ່ນໄປອາບນ້ຳແລ້ວ. ຄົບບໍ່ໄມ້ທີ່ເອົາມານີ້? ນີ້. ເອີ ຊິແອ້ມຫ້ອງອີກເນາະ. ແມ່ນ ແອ້ມຫ້ອງຂ້າງນອກກໍຍັງ ໜ້າຈະພໍແລ້ວສ່ຳນີ້. ມື້ນີ້ບຸຜູ້ດຽວ ບໍ່ເຈັບນະ. ໄປເອົາເງິນ ແຕ່ວ່າອ້າຍເພິ່ນບໍ່ຢູ່. ອ້າຍຫວຽດຫັ້ນບໍ່? ເອີ ເອີ ບໍ່ຢູ່ ພໍດີເຮົາກະເອົາເຄື່ອງແມ່ເພັນແດ່ ແຕ່ວ່າປະເຮືອນເນາະຮະ. ເຄື່ອງໂຕນັ້ນກໍຢູ່ລົດພີ່ອ້າຍພຸ້ນ ບໍ່ໄດ້ເອົາເມືອເລີຍ. ຍັງຢູ່ລົດ ຍັງໃຫ້ກໍໄດ້. ຢູ່ລົດລະ. ໄປ ຂຶ້ນເບິ່ງ. ດຽວບ່າວຝົນຊິໄປອັບເດດ ມຶງອັບເດດທາງນອກກ່ອນ. ສີນີ້ຄັນເຮືອນກໍ່ນີ້ແພງເດ້. ແມ່ນ ງາມ ເຮືອນ ສີນີ້ເຮືອນກໍ່ເຂົ້າກັນ. ມັນຕ້ອງສີປະສົມເດ້ ຄັນສີອັນນີ້. ຖ້າວ່າເຮືອນແບບເຮືອນກໍ່ ຫຼືວ່າເຮືອນປູນນີ້ຈະບໍ່ມີເນາະ ສີອັນນີ້ ເຮົາຕ້ອງໄດ້ສັ່ງເຂົາປະສົມ ແລ້ວຈັ່ງມາທາໄດ້ເນາະພີ່ນ້ອງ. ປາໂທ້ ແລ້ວລຽບຮ້ອຍທາງນີ້ ທາງນີ້ກໍແລ້ວເບິດເລີຍ ຕິດປະຕອກປະຕູລຽບຮ້ອຍ. ຖືວ່າໄວເຕີບເນາະ ທາງອ້າຍຊ່າງເພິ່ນກໍໄດ້ເນັ້ນເອົາໃຈໃສ່ ຢາກໃຫ້ມັນແລ້ວ. ອີຫຍັງຫັ້ນບໍ່ເຈັບ? ແມ່ເພັນຝາກ. ເອີ ໄປເອົາມື້ນີ້ນະ. ເອົາໃສ່ລົດຈັກມາເລີຍຫວາ? ແມ່ນ. ເອີ ສົ່ງຍາກເນາະ ແກັດບັກໃຫຍ່ ໄປເອົາລົດຈັກ ເອົາລົດຈັກໄປເອົາ. ຄັນມີລົດບ່າວຝົນກໍເອົາລົດບ່າວຝົນແລ້ວຂົນໃໝ່. ເອີ ຈ້າງເຂົາອີກ ຄ່ານ້ຳມັນ 100,000 ອີກ. ເປັນຫຍັງດີເນາະ ເຂົາມາ ລົດບ່າວຝົນ ມາຖ້າຢູ່ນີ້ດົນເດ້ ເພິ່ນມາຖ້າ. ທຸກຊ່າງບໍ່? ເຮົາຕ້ອງໄປເອົາເຄື່ອງອີກ ເຮົາຕ້ອງໄປເອົາເງິນອີກ ແລ້ວກໍຊື້ນັອດຊື້ຫຍັງຫັ້ນນະ ກໍເລີຍມັນຊ້າ. ນ້ອງເພິ່ນມາຖ້າດົນ ພໍດີນ້ອງເພິ່ນກໍກັບໄປ ກັບໄປ ເຮົາກໍເຈີກາງທາງ. ເຂົາກໍເອົາເງິນໃຫ້ເລີຍ ກາງທາງບໍ່ໄດ້ຖ່າຍຄລິບ. ນ້ອງ ນ້ອງຜູ້ມາສົ່ງໃໝ່ຫັ້ນນະ. ໂອ້ ພໍດີເຮົາກໍໃຫ້ເງິນກາງທາງແລ້ວ ເພາະວ່າຈຳນວນເງິນເຮົາກໍຮູ້ຫັ້ນນະ ເດ້ ຈຳນວນເງິນ. ໃຊ່ ເງິນໃໝ່ນີ້ບໍ່? 3,140,000. 3,140,000. ຕົວນີ້ນີ້ 100,000 ຄ່ານ້ຳມັນລົດ. ເອີ ລວມກັບຄ່ານ້ຳມັນເລີຍບໍ່ນີ້? ແມ່ນໆ. ພໍດີ 3,140,000 ເງິນບາດມັນຕົກ ຢູ່ 4,686 4,686 ບາດ. ພໍດີແມ່ເພິ່ນກະໂອນເງິນ 5,000. ໂດຍ ພໍດີເຮົາກະຫັກຄ່າເປີເຊັນອີກ ພໍດີເຮົາກະຊື້ປາແດ່ ມັນກະເບິດ ບໍ່ພໍຊ້ຳກັບຊື້ນັອດ. ຕື່ມຊະ. ໄປ ບໍ່ຊິງຈັບກ້ອງຊິ. ຂຶ້ນເບິ່ງ ຢູ່ເທິງບໍ່? ແມ່ນ ຊິ ເຮົາຊິຈັດເຄື່ອງກ່ອນ. ໂດຍ ໄດ້ລະ ກິນນ້ຳກ່ອນ ຂຶ້ນມາ. ບ່າວຝົນກໍມາແຕ່ວຽກເນາະ ເມື່ອຍໆ ພໍດີ ເຫັນບໍ່ເຈັບ ຖ່າຍເບິ່ງ ແລ້ວເບິດແລ້ວເນາະ ບໍ່ຕ້ອງປະຕູ ເຫຼືອແຕ່ຕິດອັນນີ້. ອັນນີ້ຍັງບໍ່ທັນໄດ້ເອົາຄັດ ນຳເຈົ້າໄດ້ບໍ່? ໄດ້ ໄດ້ ເພາະວ່າເຮົາການຄົນໄປຄົນມານະ. ໂດຍ ໂດຍ ໂດຍ. ສັ່ນປາກໄດ້ບໍ່? ສະບາຍດີເດີ ສະບາຍດີ. ສະບາຍດີ. ເອົາ ຊິແລ້ວແລ້ວເນາະ. ນ້ອງຮານໄປໃສມື້ນີ້? ນ້ອງຮານໄປຮັບຈ້າງ. ຮັບຈ້າງເສຍຫຍ້າບໍ່? ບໍ່ ໄປເກັບກາເຟ. ໂອ້ ເກັບກາເຟ. ພີ່ສາວກໍໄປເກັບກາເຟບໍ່ມື້ນີ້? ນ້ອງຮາງ ນ້ອງຮາງ ຮາງກັບອັນນັ້ນ ສອງຄົນ. ຮາງໄປເກັບກາເຟ ເອື້ອຍມັນບໍ່ສະບາຍ. ເອື້ອຍບໍ່ສະບາຍ. ໂດຍ. ລາວເປັນຫຍັງ? ແບບ ປວດຫົວ ເປັນຫົວ. ແມ່ນໄປເຮັດວຽກບໍ່ໄດ້ພັກ ບໍ່ຈັກເອື້ອຍກໍ ບ່າວຝົນກໍບໍ່ສູ່ເຫັນປານໃດ ມາແຕ່ລະເທື່ອ. ໃກ້ແລ້ວເນາະ ໃກ້ຊິແລ້ວລະ. ໂດຍ. ແອ້ມເບິດແລ້ວເນາະ ມີແຕ່ຢູ່ນີ້ ລາວຊິແອ້ມຫ້ອງອີກຢູ່. ຄືວ່າບໍ່ແອ້ມສ່ຳນີ້ເລີຍ ໃຫຍ່ໂພດບໍ່ລະວະ? ບໍ່ ໃຫຍ່ໂພດ. ມັນຄັບນັ້ນເອີ້ນ ແຮງນ້ອຍ ຄັນວ່າແອ້ມເອົາຫ້ອງນອນໃຫຍ່ ທາງນີ້ມັນນ້ອຍ. ຄັນວ່າແອ້ມຢູ່ນີ້ຄືຊິເໝາະກວ່າອີກເນາະ ເພາະວ່າມັນຕ້ອງໄດ້ລົງທາງນີ້ ຄັນວ່າແອ້ມຢູ່ນີ້. ທຳນີ້ ນີ້. ນີ້ ພຽງນີ້ ພຽງໄມ້ເຊັດຕົວນີ້. ແອ້ມລົງມາປຶບ ເອົາແຕ່ 2 ແມັດ 2 ແມັດ 5. 2 ແມັດປາຍເນາະ. 2 ແມັດປາຍ. ຕອກປະຕູຕິດຮຽບຮ້ອຍ ແຕ່ວ່າລັອກຍັງບໍ່ທັນໄດ້ໃສ່ເນາະ ແນວຈັບມັນ. ລົງສີຈັ່ງໃດໃສງາມໆໂລດ ນີ້. ພໍດີບ່າວຝົນຮອດປັບ ຊ່າງເພິ່ນອອກເມືອ ລືມບ່າວສິງ. ເອົາ ສິງ ຈັບກ້ອງ ສັກລາຍເຕັມໂຕຢູ່. ພາມາເບິ່ງນີ້ແຫຼະ. ຕອນນັ້ນເຂົາເລີ່ມຕອກ ນີ້ບໍ່? ໂດຍ. ເຂົາເລີ່ມເຂົ້າ ເຂົາຍົກມື ຕີງ ຕີງ ຕອກ ເລີ່ມ ວຽກ ວຽກເລີຍ. ເປັນຫຍັງສູ່ຊ່າງກິນ? ຊື້ອັນນັ້ນ ບໍ່ ຊື້ຜັກຫັ້ນແຫຼະ. ຊື້ຜັກ. ໂດຍ ກັບອັນກະຮອກກະແຕງ ໄດ້ຍິງຢູ່ບ່ອນນອນ. ຂອງບ່າວເຈັບກໍຊື້ປາເພິ່ນກິນກ້ອຍບາງຢ່າງ. ຖືວ່າອາຫານດີເນາະມື້ນີ້. ໂດຍ. ທັງສັດປ່າ ກະຮອກ. ຖ້າວ່າເຈັບກໍລາວແບບມັນລືມເຄື່ອງຢູ່ຫັ້ນ ກັບໄປກັບມາແລ້ວ ກັບໄປເອົາເຄື່ອງອີກ. ໂດຍ. ເລີຍເຂົາຢາກກິນເຂົ້າກໍເຮັດ ຊື້ຜັກ 10 ປາຍພັນ ປົນກັບອັນນັ້ນແຫຼະ ກະແຕຕົ້ມ. ພໍດີບ່າວເຈັບກໍເອົາຊື້ປາມາອີກ ເຮັດກ້ອຍກິນ. ໂດຍ ເອົາສ້າງຫັ້ນແຫຼະ ເຂົາເຮັດເອງເນາະ ປຸງເອງ. ລູກຂ້ອຍອັນອີຈັນຊອກເກັບມັນ ລ້າງອັນຜັກຫຍ້າ. ຊ່ອຍກັນເລັກໆນ້ອຍໆ. ນ້ອງຮານບໍ່ທັນມາເນາະຕອນນີ້. ຍັງ. ຄ່ຳແລ້ວເນາະ ຄ່ຳແລ້ວ 6 ໂມງ. ປົກກະຕິໄດ້ສ່ຳນັ້ນ ຄັນວ່າໄປເກັບກາເຟ. ຕີເພດານນີ້ຄືຊິຕ່ຳໂພດແລ້ວເນາະ ບໍ່ຕີແລ້ວເນາະ. ບໍ່ຕີ. ມັນຕ້ອງບໍ່ຕ່ຳບໍ່ຮອດ. ສ່ຳນີ້ຂ້ອຍດີອົກດີໃຈແລ້ວ ຢ້ານເປັນຫ່ວງຊີວິດຊີວາ ສ່ຳນີ້ກໍໂອເຄແລ້ວ. ສຸດແລ້ວສ່ຳນີ້. ໂດຍ ໂດຍສະເພາະຜູ້ໃຫຍ່ສຸດແລ້ວສ່ຳນີ້. ໂດຍ ເພິ່ນກໍຮ້ອຍລະຊອຍແລ້ວ ບໍ່ຮູ້ວ່າມັນຊິອອກມາຈັ່ງໃດ ແຕ່ເພິ່ນກໍຮ້ອຍ ເຕັມໃຈ. ທາງເຈົ້າຂອງເຮືອນຮັກສາຕໍ່ໄປ ບໍ່ໃຫ້ມັນ ເກົ່າໄວນະ ກໍຄືລົດຫັ້ນນະ ຄັນວ່າເຮົາບໍ່ຮັກສາ ຂີ່ແບບຊະຊາຍ ມັນກໍເພໄວ ເຮົາບໍ່ເຊັກບໍ່ແປງ ເຮືອນຄືກັນ ບໍ່ຮັກສາອະນາໄມມັນກໍເກົ່າໄວ ຄັນຮັກສາດຸຮັກສາມັນກໍ ໂອ້ຍ ມັນກໍຊິຢູ່ນຳເຮົາດົນໆ ເຖິງ 20 30 ປີພຸ້ນຈັກ ຢ້ານເຮົາຊິໄປກ່ອນເຮືອນອີກ. ຊີວິດຄົນເຮົາເນາະ ມັນຮູ້ອະນາຄົດ. ໄປ ພອນ ຊິກິນນ້ຳຈອກໜຶ່ງ. ກິນແລ້ວ ອັນ ເຫຼົ້າຂາວ ເຂົາກິນອັນນັ້ນ ເຮັດລາບນີ້ ລາບປາ. ແສດງວ່າມັນບໍ່ ຂາວ ມັນກິນຂອງດິບ ມັນຍາກທີ່ວ່າ ຕູ້ໃຜ ມັນຕູ້ສ້າງລືມ ເຮົາເອງ ຫາກລາວຢາກຟັງນະ ລາວເຊື່ອງເດ້ ໝົດມື້ລາວຟັງເພງມ່ວນເດ້ ເພງ ດີນະ ເພງຜູ້ໃຫຍ່ໝົດ. ໄປ ເອົາ ຈັ່ງຊັ້ນລະ ໂຊກດີ ໂຊກດີ ສະບາຍດີ. ເບິ່ງຊິໃຫ້. ມານີ້ ນີ້ ຮຽບຮ້ອຍນະພີ່ນ້ອງ ເຫຼືອແຕ່ທາງໜ້ານີ້ບໍ່ທັນໄດ້ແອ້ມ ທາງລົງ ທາງຄັນໄດ ປະຕອກປະຕູກໍຕິດຮຽບຮ້ອຍເບິດເລີຍ. ສະບາຍດີເດີ. ຄ່ຳລົງມານີ້ ມາແຕ່ລ້ຽງງົວເນາະ ລ້ຽງສອກລ້ຽງສັດ. ສະບາຍດີເດີ. ງົວເຈົ້າບໍ່ນີ້? ໂອ້ ງົວຫຼາຍແທ້. ພໍ່ເຖົ້າກໍບໍ່ເຫັນໜ້າເນາະ 2-3 ມື້ແລ້ວ ໄປຮັບຈ້າງພຸ້ນ. ດຸເດີພໍ່ເຖົ້າ ດຽວນີ້ບໍ່ເຫັນຢູ່ເຮືອນນະ ດຽວນີ້ໄປຫາເງິນ. ກັບກ່ອນເດີ. ໂດຍ ໂດຍ ກັບກ່ອນ. ໂຊກດີ ໂຊກດີ. ຕົວໃດເຄື່ອງຊິຝາກບໍ່ເຈັບນີ້ບໍ່? ແມ່ນໆ. ໂອເຄ ໂອເຄ. ເອົາມາໃຫ້ນະ. ໂດຍ ໂດຍ. ເຕີສະນະສິງເນາະ ສັກລາຍສັກ ຊິເອົາເຄື່ອງເນາະ ເຄື່ອງບໍ່ເຈັບ ເຄື່ອງແມ່ທາງຝັ່ງໄທ ແມ່ເພັນ ເພິ່ນຝາກມາໃຫ້ ແຕ່ວ່າເພິ່ນກະຊິຝາກນຳບ່າວຝົນ ບ່າວຝົນເອົາໄປໄວ້ຢູ່ເຮືອນເນາະ ເພາະເພິ່ນກະຊິເດີນ ມັນຊິຍາກແດ່ ເພາະເພິ່ນຊິເດີນທາງກັບບ້ານກັບເຮືອນເພິ່ນຢູ່ໄຮດຳພຸ້ນ ເພິ່ນກໍເລີຍຝາກນຳບ່າວຝົນເນາະພີ່ນ້ອງ. ເອົາ ບ່າວຝົນກໍຊິກັບ. ໂອເຄເນາະພີ່ນ້ອງ ມີແຕ່ບ່າວຝົນແລ້ວກໍຊິຂໍເດີນທາງກັບກ່ອນເນາະ ເພາະວ່າແຕ່ນີ້ກໍຢາກຄ່ຳແລ້ວ ບ່າວຝົນກໍມາແຕ່ສວນ ແລ້ວກໍມາອັບເດດບ້ານໜອງຫານ ແລ້ວກໍມາພໍ້ທາງບ່າວເຈັບ ແຕ່ວ່າຊ່າງບໍ່ພໍ້ເນາະ ຊ່າງເພິ່ນອອກເມືອກ່ອນ. ເອົາ ກ່ອນອື່ນໝົດ ບ່າວຝົນກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບເນາະ. ເອົາ ມີແຕ່ບ່າວຝົນກໍຊິຂໍເດີນທາງກັບບ້ານກ່ອນ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.